ຕາມຫຼັກວິຊາການແລ້ວ, ການແຍກທາງແລ່ນລົດເມ BRT ດ້ວຍຂອບທາງ Curbs ແມ່ນຖືວ່າມີປະສິດທິພາບ ແລະ ໄດ້ມາດຕະຖານສູງກວ່າການໃຊ້ພຽງແຕ່ການແຕ້ມເສັ້ນຂອບທາງ Painted Lines. ນີ້ແມ່ນການປຽບທຽບຕາມຫຼັກວິຊາການ. ໜຶ່ງ, ການແຍກທາງແລ່ນດ້ວຍຂອບທາງ Physical Separation Curbs. ຂໍ້ດີທາງວິຊາການ, ການປ້ອງກັນຢ່າງແທ້ຈິງ, ຂອບທາງສູງພໍສົມຄວນ ຈະປ້ອງກັນບໍ່ໃຫ້ພາຫະນະສ່ວນຕົວ ຫຼື ພາຫະນະອື່ນໆ ເຂົ້າໄປໃຊ້ຊ່ອງທາງລົດເມ BRT ໄດ້ຢ່າງເດັດຂາດ, ເຖິງແມ່ນຈະມີການສັນຈອນແອອັດກໍຕາມ. ຄວາມໄວ ແລະ ຄວາມໜ້າເຊື່ອຖື, ເນື່ອງຈາກຊ່ອງທາງຖືກປ້ອງກັນຢ່າງສົມບູນ, ລົດເມ BRT ຈຶ່ງສາມາດແລ່ນໄດ້ດ້ວຍຄວາມໄວສູງ ແລະ ມີກຳນົດເວລາທີ່ຄາດເດົາໄດ້ reliable ໂດຍບໍ່ໄດ້ຮັບຜົນກະທົບຈາກການຈະລາຈອນທົ່ວໄປ. ຫຼຸດຜ່ອນຄວາມຂັດແຍ່ງ, ຫຼຸດຜ່ອນໂອກາດເກີດອຸບັດຕິເຫດ ຫຼື ຄວາມຂັດແຍ່ງລະຫວ່າງລົດເມກັບພາຫະນະອື່ນໆ. ມາດຕະຖານ BRT ສູງ, ລະບົບ BRT ທີ່ຖືວ່າເປັນ BRT ແທ້ ມັກຈະຮຽກຮ້ອງໃຫ້ມີການແຍກທິດທາງແລ່ນສະເພາະ, ເຊິ່ງການໃຊ້ຂອບທາງແມ່ນວິທີທີ່ມີປະສິດທິຜົນທີ່ສຸດ. ຂໍ້ເສຍ, ຕົ້ນທຶນສູງ, ຕົ້ນທຶນເລີ່ມຕົ້ນສູງ ແລະ ຕິດຕັ້ງໄດ້ໄວ. ຄວາມຍືດຫຍຸ່ນໜ້ອຍ, ຖ້າມີເຫດສຸກເສີນ ເຊັ່ນ ລົດເມເສຍ, ການອອກຈາກຊ່ອງທາງອາດຈະເຮັດໄດ້ຍາກ. ພື້ນທີ່ຖະໜົນ, ຮຽກຮ້ອງໃຫ້ມີພື້ນທີ່ຖະໜົນທີ່ກວ້າງຂວາງ. ສອງ, ການແຍກທາງແລ່ນດ້ວຍເສັ້ນແຕ້ມຂອບທາງ Painted Lines. ຂໍ້ດີທາງວິຊາການ, ຕົ້ນທຶນຕ່ຳ, ຕົ້ນທຶນເລີ່ມຕົ້ນຕ່ຳ ແລະ ຕິດຕັ້ງໄດ້ໄວ. ຄວາມຍືດຫຍຸ່ນສູງ, ສາມາດປັບປ່ຽນ ຫຼື ລົບລ້າງໄດ້ງ່າຍກວ່າ. ບໍ່ເສຍພື້ນທີ່ຖະໜົນເພີ່ມເຕີມສຳລັບໂຄງສ້າງທາງກາຍະພາບ. ຂໍ້ເສຍທາງວິຊາການ, ບໍ່ມີການປ້ອງກັນທາງກາຍະພາບ No physical protection. ເສັ້ນແຕ້ມພຽງແຕ່ເປັນສັນຍານເຕືອນ, ບໍ່ໄດ້ປ້ອງກັນພາຫະນະອື່ນໆເຂົ້າໄປໃຊ້ຊ່ອງທາງລົດເມ. ໃນສະພາບການຈະລາຈອນແອອັດ, ຄົນຂັບສ່ວນຕົວມີແນວໂນ້ມທີ່ຈະຝ່າຝືນ ແລະ ເຂົ້າໄປໃນຊ່ອງທາງລົດເມ, ເຮັດໃຫ້ລົດເມແລ່ນຊ້າລົງ. ການຊວບເສື່ອມໄວ, ເສັ້ນແຕ້ມ, ໂດຍສະເພາະສີທຳມະດາ, ຈະຈາງ ຫຼື ຊວບເສື່ອມໄວ, ຕ້ອງການທາສີຄືນໃໝ່ເປັນປະຈຳ, ເຮັດໃຫ້ຄ່າບຳລຸງຮັກສາໃນໄລຍະຍາວເພີ່ມຂຶ້ນ. ສະຫຼຸບ, ຖ້າອີງຕາມຫຼັກການຂອງ Bus Rapid Transit BRT ທີ່ແທ້ຈິງ, ຊຶ່ງໃຫ້ຄວາມສຳຄັນກັບຄວາມໄວສູງ ແລະ ຄວາມໜ້າເຊື່ອຖືຂອງການບໍລິການ, ການແຍກທາງແລ່ນດ້ວຍຂອບທາງ Curbs ແມ່ນທາງເລືອກທີ່ດີກວ່າຢ່າງຈະແຈ້ງຕາມຫຼັກວິຊາການ. ການໃຊ້ພຽງແຕ່ເສັ້ນແຕ້ມຂອບທາງ Painted Lines ແມ່ນເໝາະສົມກວ່າສຳລັບ ການເລີ່ມຕົ້ນໂຄງການທີ່ມີງົບປະມານຈຳກັດ, ຖະໜົນທີ່ມີພື້ນທີ່ຈຳກັດທີ່ບໍ່ສາມາດຕິດຕັ້ງຂອບທາງໄດ້, ການປັບປຸງລະບົບລົດເມທຳມະດາ Bus Lane ແຕ່ບໍ່ແມ່ນລະບົບ BRT ທີ່ມີມາດຕະຖານສູງ. ເພື່ອໃຫ້ໄດ້ປະສິດທິພາບຂອງ BRT ສູງສຸດ, ການແຍກທາງກາຍະພາບແມ່ນມີຄວາມຈຳເປັນ.